ໂພນໄມ້ຕິ ໂພນໄມ້ໝາກຫຸ່ງງາມ ປາດໂທ້ ໂພນໄມ້ໝາກພິກກັບໝາກພິກດໍ ປາດໂທ້ ກຳລັງເປັນດອກ ກຳລັງເປັນດອກພີ່ນ້ອງ ໝາກພິກໃໝ່ ຕົ້ນນ້ອຍໆນີ້ກໍເປັນດອກ ຂ້ອຍປູກແຕ່ລະປີແນວນີ້ເນາະເອີຍ ເຂົາປູກຄືວ່າຕົ້ນສ່ຳລຳພ້າວລຳໝາກ ຕົ້ນໝາກພິກເພິ່ນ ຕົ້ນໝາກພິກຖ້າເຮົາເປັນສ່ຳນີ້ ນີ້ ອັນນີ້ບໍ່ໄດ້ເປັນດອກ ເປັນດອກຕັ້ງແຕ່ຢູ່ຂີ້ດິນ ຢ້ານຜູ້ເຈົ້າຢື້ບໍ່ເຖິງພຸ້ນເນາະ ຄືບໍ່ກົກໃຫຍ່ແດ່. ກົກນ້ອຍໆ ອັນນີ້ ຕາມັນຢູ່ ປູກກໍໄດ້ກິນໄວ ຕາມັນຢູ່ ຕົ້ນນ້ອຍໆກໍໄດ້ແຫຼະ ຕົ້ນນ້ອຍໆກໍໄດ້ເກັບໝາກແລ້ວ. ນີ້ ຄາດຊິໄດ້ກິນຕິ ປູກເປັນພຸ່ມເປັນພຸ່ມໃສ່ ຖົງໝາກພິກຢູ່ໃສ? ເອົາລົດມາແກ່ເອົາບໍ່? ດອກມັນກໍເອົາຕິ. ເປັນຫຍັງຊະແນນ? ຄັນຢາຍໄວ້ກໍພໍໄດ້ກິນຢູ່ດອກ ຢາ ຕົ້ນບໍ່ໃຫຍ່ບໍ່ເຕກໍໄດ້ ໄດ້ກິນນຳໝູ່ຢູ່ໄດ໋. ຫຍ້າບໍ່ລົກ ກົກບໍ່ໃຫຍ່ ຜະສົມກັນລະບໍ່ຕິ? ປູກໄວ້ກໍໄດ້ກິນ ບໍ່ປູກກໍໄດ້ກິນ. ເອົ້າ ວ່າໄດ້ດີບາດນີ້ ປູກກໍໄດ້ກິນ ບໍ່ປູກກໍໄດ້ກິນ. ອໍ ໄວ້ ຂໍຈົບຄລິບສ່ຳນີ້ກ່ອນເດີ ເກັບໝາກພິກເລາະສວນຕໍ່ພຸ້ນແຫຼະ.